ສະບາຍດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ ພໍ້ກັນຄືເກົ່າ. ບັນຍາກາດຕອນເຊົ້າໆເນາະ ເທໃສ່ໂລດ ເລາະສວນຄືເກົ່າພີ່ນ້ອງເອີຍ ປິດໝາກໂມກ່ອນ. ປິດແຕງໂມ. ເກັບໄປນຳພີ່ນ້ອງ. ໂອ້ຍ ໜາວອີກແລ້ວ ໂອ້ຍ ແຕ່ລະມື້ແຕ່ລະເດ ໜາວຄູ່ມື້. ປິດໃຫ້ເບິດ ໜາວແລ້ວພີ່ນ້ອງເອີຍ. ເອົາລະໜ່ວຍໜຶ່ງ ປິດແຕງໂມພີ່ນ້ອງ ມາປິດແຕງໂມ. ເລີ່ມຊິເບິດແລ້ວ ປິດໄປປິດມາກໍເລີ່ມຊິເບິດແລ້ວ. ເລື້ອຍໆ ແຕງໂມ ແຕງໂມ. ປິດໄປນຳ. ໂອ້ ແຫ້ງ ແຕ່ວ່າຊິເນົ່າແລ້ວ ນີ້ກໍໄດ້ ໂພດໂພ. ປິດໄປ. ເອົາລົດເຂັນໃຫ້ແດ່ເດີ ເດັກນ້ອຍ ມາແກະເອົາໝາກໂມເມືອ. ເລີ່ມຊິເບິດແລ້ວພີ່ນ້ອງເອີຍ ນ້ອຍເຂົ້າ ນ້ອຍເຂົ້າ ແລ້ວເບິດແລ້ວບາດນີ້. ເກັບໄປເລື້ອຍໆ ເນົ່ານຳກໍມີ ຜູ້ໃດບໍ່ໄດ້ເກັບມັນນັ້ນສຸກແຮງ. ເດ້ ໜ່ວຍເຊົ້ານີ້ກໍເນົ່າແລ້ວເນາະ ບັກໃຫຍ່ເຕີບ. ນີ້ ແດງຈຶ່ງຄິ່ງຢູ່. ເກັບແຕງໂມຂອງມຶງເພິ່ນໄວ້ ໄດ້ກໍຝາກຮັບຊົມແດ່ເດີ. ນີ້ເນາະ ເຂົາຊິມາເອົາຜັກອີຫຸ່ມເຂົາເນາະ ສາຫຼາເຂົາຍັງໃສ່ໝໍ້ຢູ່ ວ່າຊິມາເອົາຜັກອີຫຸ່ມມາ. ອຸດໜູນແຕງໂມຊ່ອຍແດ່ພີ່ນ້ອງ ເກັບຫຼາຍເຕີບໄປເດ້. ຜູ້ໃດທີ່ຢາກເອົາໄປແຈກ ໃຜຢາກເອົາໄປແຈກ ອັນຄົນເຮັດວຽກລວມກໍໄດ້ ຄົນເຮັດວຽກລວມຢູ່ໂຮງຮຽນ. ວ່າໃຫ້ເຂົາເຈົ້າຊ່ວຍແຈກໝາກເຂົ້າໂພດ. ມື້ນີ້ໃຜຢາກເປັນເຈົ້າພາບແຈກແຕງໂມ ຕິດຕໍ່ມາເລີຍ ດຽວເຮົາຈັດການໃຫ້ ບໍ່ຍາກ ບໍ່ຍາກ. ເຈົ້າພາບແຈກແຕງໂມ ແຕງໂມຫວານ ຈັດໃຫ້ເລີຍ. ປິດຫຼາຍແລ້ວ ຍັງບໍ່ທັນໄດ້ທາງໃດເລີຍພີ່ນ້ອງ. ມີແຕ່ໜ່ວຍງາມໆ ໄດ້ປິດເບິ່ງເມື່ອວານນີ້ ໜ່ວຍງາມໆເລີຍ. ເອົາຂຶ້ນນ້ອງເນີຍພີ້ ລົດ ເອົາມາພີ້. ຍົກຂຶ້ນ ຍົກຂຶ້ນ. ເອົາ ເອົານີ້ນະ. ຕົວນີ້ນຳ. ແຕ່ລູກໃຫຍ່ໆ ພີ່ນ້ອງເອີຍ ຮອບນີ້. ມັນເນົ່າຊິເຂົາບໍ່ເອົາ. ຝາກອຸດໜູນແດ່ເດີ. ຝາກອຸດໜູນເດີພີ່ນ້ອງ. ຜູ້ໃດທີ່ຢາກກັນໄປແຈກ ໃຜທີ່ຢາກໄປແຈກອັນ ຄົນເຮັດວຽກລວມກໍຕິດຕໍ່ມາໄດ້ເດີ. ຢູ່ໂຮງຮຽນ ຢູ່ໂຮງຮຽນເຂົາເຈົ້າເຮັດວຽກລວມ ບັກມ່ວນຫວານ. ບັກມ່ວນເຮົາຖືວ່າຫວານອີ່ຫຼີພີ່ນ້ອງ ບໍ່ໄດ້ເລ່ນໆເດ້ ຫວານຈິງໆ. ເກັບຂຶ້ນ ເກັບຂຶ້ນ. ຜີບ້າມາລັກມື້ນະ ແຕ່ຫົວອີ່ຫຼີ. ໂອ້ຍ ລັກກາງຄືນ ເຮົາບໍ່ໄດ້ສຽບໄຟຟ້າໄວ້ ເພາະແມ່ນມັນໄຟຟ້າຊິຊັອດໝໍນີ້ດອກ. ເຮືອນເຮົານີ້ກໍສຸກເດ້ຈ້າປ້າລຸງ. ຍັງ ນີ້ໆ. ຍົກໆ ນ້ອງເນີຍ ໝາກເຂົານ້ອງເນີຍປິດໄປແລ້ວ ວານນີ້ໄປເລືອກເອົາໂລດ. ເຮົາປິດໄປແລ້ວນີ້ ໄປເລືອກກັບຜ້າໂລດ ທີ່ຈອງໄວ້ນະ. ຂອງເຮົາເດ້ ຢູ່ແຖວເຮືອນພຸ້ນລະ ສຸກແລ້ວລະປານນີ້. ເອົາງົວໃຫ້ພໍ່ຍ່ອຍກ່ອນ ໃຫ້ກິນຕະຫຼອດ ເອົາຍ່ອຍກໍໄດ້. ຫາໜ່ວຍໃດງາມໆໃຫ້ລາວນີ້. ຕົວນີ້ແຊບເດ້ພໍ່ຍ່ອຍ. ໂອ້ຍ ມັນກະຕອນລະ ຂອງໄຮ່ນະ ມັນບໍ່ໄດ້ໜ່ວຍໃຫຍ່ເຮີ້ຍ. ເອົາໄປແລ້ວ ປິດ ກໍຖືກແຖວນັ້ນນະ. ເຂົາໄປເບິ່ງເອົາແລ້ວ ໝາກໂມຂ້ອຍຄືຖືກປິດວະ. ຖາມກັນວ່າຄືປິດຫຍັງກັດ ໂອ້ຍ ມັນມາກັດຕອນສຸກແທ້ເດ້ວ່າ ແຕ່ມັນດິບມັນບໍ່ໄດ້ກັດວ່າ ແທ້ມັນເອົາບໍ່ເບິດມາກອງໄວ້ ໂຈນກໍໂຈນນັ້ນ ບໍ່ເຕັມ ໂຈນບໍ່ເຕັມນະ. ບັດນີ້ໄປຮອດສວນ ເຂົາໄດ້ກິນ ອ້າວ ຂ້ອຍບໍ່ມາປິດບັກໂມເຂົາວ່າ ກິນແລ້ວເດີແມ່ເຖົ້າ ເຂົາວ່າ ຫ້ວຍ ກິນແລ້ວ. ນີ້ຍັງເຫຼືອໜ່ວຍໃຫຍ່ເທົ່ານີ້ແຫຼະພີ່ນ້ອງ. ເປີດໄຟໄວ້ປ້າລຸງເອີຍ ເປີດໄຟໄວ້ຄືນ. ໂຈນມາຂະໂມຍໂມອີກ. ເຫຼືອບໍ່ຫຼາຍ ຄືວ່າແຫຼະ ຜູ້ໃດຢາກອຸດໜູນເປັນເຈົ້າພາບແຈກແຕງໂມງານເຮັດວຽກລວມກໍຕິດຕໍ່ມາໄດ້ເນາະ ເພາະວ່າເຂົາກໍເຮັດວຽກຫຼາຍ. ສະບາຍດີເດີພີ່ນ້ອງ ຝາກອຸດໜູນແດ່ເດີ ຈັ່ງໃດກໍ ຝາກອຸດໜູນແດ່ເດີ ຮອບນີ້ມີແຕ່ໜ່ວຍງາມໆເລີຍພີ່ນ້ອງເອີຍ. ພັນຫຍັງເກາະ ເມຢາແບບຫວານຈຽບໂລດ. ດີໃຈບໍ່? ໝາກໂມເຮົາບໍ່ແມ່ນໝາກໂມຫ່ຽວເດ້ພີ່ນ້ອງ ໝາກໂມເປັນພໍນ້ຳ ພໍເບິດທຸກຢ່າງ ຄວາມຫວານ ຄວາມຊ່ຳ ພ້ອມເບິດ ເຖິງຊິໜ່ວຍນ້ອຍ ແຕ່ວ່າ ໂອ້ຍ ແຕ່ວ່າຢາເຮົາບໍ່ເລ່ງ ເຮົາກໍບໍ່ໄດ້ເລ່ນຢາພ້ອມອີກ ເຮົາສີດແທ້ໆ ຊ່ວງມັນຕິດອັນນັ້ນນະ ຕິດເຊື້ອອີ່ຫຍັງ ເອີ້ນວ່າໄວຣັສ ອັນໃບແຫ້ງໃບກອບ ສີດຢູ່ ສີດເພາະວ່າມັນທຸເລົາ ແລ້ວກໍຢຸດ ບັດນີ້ບໍ່ໄດ້ສີດຊ້ຳອີກ ແຕ່ວ່ານີ້ແຫຼະ ມັນແຫ້ງໝົດແລ້ວ ມັນເປັນ ມັນແຫ້ງໝົດແລ້ວ ກໍອີກບໍ່ຫຼາຍມື້ ມື້ສອງມື້ກໍຊິເກັບແລ້ວພວກນີ້ ແຕ່ວ່າມັນເປັນນຳຫຼັງໜ່ວຍໃຫຍ່ໆນີ້ ເຮົາຄິດວ່າຊິບໍ່ໃຫຍ່ປານນີ້ຊ້ຳນະ ນີ້ແຫຼະ ເພິ່ນໃຫຍ່ວູດຂຶ້ນ ວູດຂຶ້ນ ກໍເບິດ. ແຊບກອບຫວານ. ປີໜ້າຈັ່ງລຸ້ນກັນໃໝ່ພີ່ນ້ອງເອີຍ ແຕງໂມນີ້ຍັງບໍ່ຍອມເດ້ພີ່ນ້ອງເອີຍ ຍັງຊິໄປຮຽນຮູ້ໃໝ່ຢູ່ ແຕງໂມນີ້ ໄປຮຽນຮູ້ໃໝ່. ປີໜ້າຈັ່ງວ່າກັນອີກເທື່ອໜຶ່ງ. ເຂົ້າໂພດກໍກຳລັງເປັນໝາກ ເຂົ້າກໍກຳລັງງາມ ເຂົ້າງາມອີ່ຫຼີ. ຕົ້ນນ້ອຍໆ ແລ້ວກໍເປັນໝາກ ໂອ້ຍ ຂາດນ້ຳ. ແລງຍັງຊິໃສ່ ມັນພໍນ້ຳເດ້ ມັນກອບ. ຢູ່ເຮືອນກໍຍັງມີຢູ່ ແຕ່ວ່າຍັງບໍ່ມີບ່ອນອັນນັ້ນ. ຜູ້ໃດຢາກເປັນເຈົ້າພາບກໍຕິດຕໍ່ມາຫາເຮົາ ແຈກວຽກລວມ ດຽວຈັດໄປ. ຢາກໃຫ້ໃຜກໍຈັດມາເລີຍ ແລ້ວເຮົາສົ່ງ ພ້ອມສົ່ງໃຫ້ເຖິງທີ່ ເຖິງເຮືອນ ເຖິງຊານ ເຖິງຖຽງນາ. ທາງນີ້ເດ້ ບໍ່ມີຫຼອດເຫຼືອໄດ້ບໍ່? ບໍ່ເຫຼືອຈັກໜ່ວຍບໍ່ແທ້ນີ້? ຄືຊິເບິດແລ້ວລະ ໄຮ່ນີ້ກໍຄືຊິເບິດລະ ເຫຼືອໄຮ່ດຽວ ໄຮ່ຍາວນັ້ນໄປນຳຫຼັງ. ພໍ້ກັນໃໝ່ພີ່ນ້ອງເອີຍ ຂອບຄຸນຫຼາຍໆເດີ ຝາກອຸດໜູນແດ່ເດີ ຜູ້ໃຫຍ່ໃຈດີເບິດທຸກຄົນ.